ສະບາຍດີ ສະບາຍດີ FC ທຸກຄົນທີ່ໜ້າຮັກຂອງບ່າວຢູ. ມື້ນີ້ບ່າວຢູຊິພາທຸກຄົນອອກໄປຊົມບັນຍາກາດຢູ່ທົ່ງໄຮ່ປາຍນາ. ກໍຄືເຮົາຢູ່ໃນຫ້ອງມາຫຼາຍມື້ທຸກຄົນ, ເຮົາເຮັດວຽກຫຼາຍ ມັນກໍເຈັບຫົວ ມັນອຶດອັດ ເຮົາຢູ່ໃນເມືອງ. ອັນນີ້ທາງໃນເມືອງນະຄອນໄກສອນ ກະຊິມຸ່ງໜ້າອອກໄປສູ່ນາພຸ້ນແຫຼະ. ເປົ້າໝາຍຂອງເຮົາກໍຄືໄປຂຸດຈິລໍ ໄປຫາໜໍ່ໄມ້ທຸກຄົນ. ຕອນນີ້ບ່າວຢູກໍມາຮອດທົ່ງນາເປັນທີ່ຮຽບຮ້ອຍແລ້ວທຸກຄົນ. ອັນນີ້ແມ່ນກ່ອນເຮົາຊິຂ້າມໄປຝັ່ງນັ້ນ. ໂອ້ ໂຄດສຽວເລີຍທຸກຄົນ, ບໍ່ຮູ້ວ່າຊິລື່ນຫຼືຊິໄຫຼກັນແທ້. ຖ້າລົງໄປນີ້ກໍຖືວ່ານ້ຳມາຈັບ ເຫັນບໍ່ທຸກຄົນ? ໂຄດສຽວສັນຫຼັງ. ຖ້າລົ້ມລົງໄປກໍບອກໄດ້ເລີຍວ່າ ໜຶ່ງກໍຫົວແຕກທຸກຄົນ ແລ້ວກໍສຽວແບບບໍ່ຮູ້ວ່າມັນຊິຫັກຫຼືບໍ່ຫັກນີ້ແຫຼະ. ຖ້າເປັນຄົນໜັກກໍຊິຫັກແຫຼະທຸກຄົນ. ມາຮອດເຮົາກໍຍ່າງລັດທົ່ງໄຮ່ປາຍນາທຸກຄົນ ເພື່ອຊິມຸ່ງໜ້າເຂົ້າໄປສູ່ ມັນມີປ່າໜໍ່ໄມ້ທຸກຄົນ. ມາຮອດແລ້ວຂ້ອຍກໍອົດໃຈບໍ່ໄດ້ ເຫັນຜັກຂະແຍງ ໂອ້ຍ ຊູມເບິ່ງທຸກຄົນ ໂຄດແບບຫອມ. ມາຮອດແລ້ວກໍບໍ່ໄດ້ເວົ້າຫຼາຍ ຍ້າຍຫ້າງທຸກຄົນ ຂຸດຈິລໍຢ່າງດຽວ. ບ່າວຢູມາມື້ນີ້ມາສາມຄົນທຸກຄົນ, ມີມາກັບແມ່ຮັກ, ແມ່ຮັກຂອງບ່າວຢູມີສອງຄົນມາໃນມື້ນີ້ ກໍຄືມີແມ່ນຸ້ຍ ແລ້ວກໍແມ່ລຽນ. ກະພໍ່ສາຍກໍໄປລ້ຽງຄວາຍທຸກຄົນ, ສ່ວນບ່າວຢູກໍຊິພາກັນເຂົ້າມາຂຸດຈິລໍ. ບ່າວຢູກໍຊິຖ່າຍໄປນຳ ຂຸດໄປນຳ ແລ້ວກໍຖ່າຍໄປນຳ. ສອນກັນເນາະ. ນັບວ່າເປັນວິຖີຊີວິດຂອງບ່າວຢູແລ້ວແຫຼະທຸກຄົນ. ຕອນຍັງນ້ອຍໆກໍຫາຢູ່ຫາກິນຕາມທຳມະຊາດ, ເພາະວ່າບ່າວຢູກໍບໍ່ໄດ້ເປັນຄົນໃນເມືອງທຸກຄົນ, ເປັນຄົນບ້ານນອກຄອກນາ, ແຕ່ເຕີບໂຕມາຢູ່ໃນເມືອງ, ມາອາໄສ ມາຮ່ຳມາຮຽນຊື່ໆ. ຊຶ່ງບ່າວຢູກໍບໍ່ໄດ້ລືມວິຖີຊີວິດການຫາຢູ່ຫາກິນແບບບ້ານນອກຄອກນາຂອງບ່າວຢູ. ເລິກໆແລ້ວບ່າວຢູບໍ່ຄ່ອຍໄດ້ຫາກິນແບບອາຫານໃນເມືອງພໍປານໃດ, ກະກິນແບບອາຫານບ້ານນອກບ້ານນາເຮົາ. ເຕັມເລີຍຢູ່ນີ້ນະ. ບໍ່ຮູ້ວ່າເປັນຈັກບຸນຫຼືຈັ່ງໃດທຸກຄົນ, ພໍມາຮອດຫາຈິລໍ ແຕ່ເຮົາເຫັນບໍ່ທຸກຄົນ, ເຮົາໄດ້ເຫັດປວກ ເຫັດປວກຂາວດໍ. ບໍ່ຮູ້ວ່າທາງອື່ນເອີ້ນຄືກັນບໍ່, ແຕ່ວ່າທາງບ່າວຢູເອີ້ນວ່າເຫັດປວກຂາວດໍ, ເພາະມັນອອກໃນຊ່ວງເຮົາກ່ຽວເຂົ້າ ເຂົ້າດໍທຸກຄົນ, ເພາະວ່າມີເຂົ້າດໍແລ້ວກໍເຂົ້າງາມ. ເຮົາກໍຊິໄດ້ພາກັນຢຸດການຂຸດຈິລໍ ພາກັນມາເອົາເຫັດປວກທຸກຄົນ. ກະຢຸດໃນໄລຍະໜຶ່ງຫັ້ນແຫຼະ, ບໍ່ໄດ້ຢຸດເລີຍ ເພາະວ່າເຮົາກໍເອົາເວລານັ້ນມາເກັບເຫັດປວກທຸກຄົນ. ຖືວ່າຫຼາຍ ຫຼາຍແທ້ຫຼາຍວ່າ. ຖ້າມັນເປັນເຫັດປວກດອກໃຫຍ່ນີ້ ບອກໄດ້ເລີຍວ່າໄດ້ຢູ່ສອງຄຸ ຄຸຖັງສີໃຫຍ່ໆຫັ້ນທຸກຄົນ. ແຕ່ວ່ານີ້ມັນເປັນເຫັດປວກນ້ອຍ ເຫັດປວກຂາວດໍ ກໍໄດ້ຢູ່ປະມານຢູ່ເຕັມຖົງຢາງ ຖົງຢາງສີຂາວຫັ້ນທຸກຄົນ. ເຈົ້າບໍ່ສະອອນນຳຂ້ອຍບໍ່ ເອົາແລ້ວ ບາດນີ້ຫັກບໍ່ແລ້ວ ບາດນີ້ຍອງບໍ່ແລ້ວ. ໄປໄລ່ວ່າເອົາມາຂາຍເດີ ໂລ ເອີຍ ຢ່ານິງກໍເຂົາວ່າເບິ່ງເດ້ 500,000 ເດີ. ມາເດີ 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 ໂລ 500,000. ໃຜບໍ່ມານຳເຮົານີ້ເສຍໃຈມື້ນີ້ນະ. ມາເດີ ຢ່ານິງ ເບິ່ງແມ່ນຸ້ຍນີ້ ເບິ່ງນີ້ ບໍ່ໄດ້ໄປໃສລະ ຄານຢູ່ນີ້ ແມ່ນຸ້ຍກໍຄານຢູ່ນີ້ແຫຼະ. ມາເກັບຊ່ອຍແດ່ຍະ. ແຕ່ແມ່ລຽນກໍຍັງຄານນີ້ ຈະເບິ່ງນີ້ ມາເກັບຊ່ອຍແດ່. ຈູມງາມໆເນາະ. ແຕ່ຈູມງາມໆ. ອັນນັ້ນມັນແມ່ນສະບໍ່ເຫັດປວກດຳໆ. ແໝ ນີ້ ເຮີ້ຍ ຄືຫຍັງນີ້ເຮີ້ຍ ຄັກແທ້. ຄືເຫັດປວກເລີຍ. ແມ່ນບໍ່? ແພງເດ້ ຂອງສົດເລີຍ ຂອງສົດເລີຍ. ນີ້ເອີຍ ມັນກໍຕ້ອງກິນ ຄືກິນຜູ້ດຽວ. ພໍເຮົາເກັບເຫັດເກັບໜໍ່ໄມ້ ແລ້ວກໍຂຸດຈິລໍໄດ້ໄລຍະໜຶ່ງພໍສົມຄວນ ແລ້ວເຮົາກໍພາກັນອອກມາທຸກຄົນ. ຖືວ່າພາກັນອອກມາໃບໜໍ່ໄມ້. ນີ້ກໍຄືໂສມໜ້າຂອງເຫັດປວກຂອງເຮົາທຸກຄົນ, ຖືວ່າເກືອບໄດ້ເຕັມກະຊາມໄດ໋. ເມນູກໍຄືເຮົາຊິແກງທຸກຄົນ, ຊຶ່ງໜໍ່ໄມ້ເຮົາກໍຊິແກງ, ເຫັດປວກເຮົາກໍຊິໜຶ້ງ. ເຮົາຊິເຮັດຢູ່ສອງເມນູ, ຈິລໍເຮົາກໍຊິຂົ້ວມື້ນີ້. ມາແລ້ວກໍຊຸມແມ່ເພິ່ນກໍພາກັນໃບ ໃບ ໃບ ແລ້ວກໍຈົ່ມເວົ້າພື້ນ ເວົ້າພື້ນຂອງກັນແລະກັນຫັ້ນແຫຼະທຸກຄົນ, ບໍ່ໄດ້ແມ່ນເວົ້າພື້ນຜູ້ອື່ນດອກ. ກະດົກປີນີ້ເນາະ, ດົກແຮງອີ່ຫຼີປີນີ້ນີ້. 2 ປີມັນບໍ່ເປັນ ມັນເອົາມາເປັນປີນີ້. ລົມວອຍ ໆ ບ້ອງມັນແບ່ງມັນນັ້ນກະພໍ. ພໍໃບແລ້ວ ແລ້ວເຮົາກໍເອົາໜໍ່ໄມ້ມາຕົ້ມທຸກຄົນ ເພື່ອໃຫ້ມັນຈືດ ເພື່ອບໍ່ໃຫ້ມັນຂົມ. ຕົ້ມ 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 ຕົ້ມໄວ້ຈົນວ່າມັນຈືດພຸ້ນແຫຼະທຸກຄົນ. ຄືເນາະ ຄໍລະປິວ ຄໍລະປິວຄັກໆເລີຍອັນນີ້ນະ. ໜ້າທີ່ຂອງບ່າວຢູມື້ນີ້ກໍຄືຍ່ອງຢານາງທຸກຄົນ, ບໍ່ໄດ້ແມ່ນແຕ່ໄປຫາໜໍ່ໄມ້ຢ່າງດຽວ, ມາແລ້ວກໍຍ່ອງຢານາງ, ຍ່ອງດ້ວຍມືຕົວເອງເລີຍ. ສີສັນກໍໂຄດເປັນຕາກິນເລີຍທຸກຄົນ, ດູຍັງດິບໆ ຍັງບໍ່ທັນໄດ້ລົງໝໍ້ເລີຍທຸກຄົນ, ຍ່ອງຫາກໍແລ້ວ. ເຮົາກໍຍ່ອງ, ບໍ່ຮູ້ວ່າທຸກຄົນຍ່ອງຄືບ່າວຢູບໍ່ ຫຼືວ່າທຸກຄົນຕຳບໍ່, ແຕ່ວ່າບ່າວຢູນີ້ຍ່ອງ ສີມັນສີຂຽວ ແລ້ວກໍສີແຊບກວ່າເດ້ທຸກຄົນ. ຍ່ອງ ຍ່ອງ ຍ່ອງມາ ແລ້ວກໍເວລາເຮົາຊິແກງ ເຮົາກໍເອົາລົງໄປໃສ່ພ້ອມກັບເຄື່ອງປຸງ. ແກງໜໍ່ໄມ້ ສິລິພອນລອງອັນນີ້. ມ່ນຸ້ຍລອງອັນດຽວນີ້ນະ. ມັກບໍ່ໝໍກໍໄດ້ ມັນຕົ້ມວານນີ້ມັນກິນແກງໜໍ່ໄມ້ນະ. ໂອ້ຍ ຢາກແກງໜໍ່ໄມ້ເດ້ເນາະ. ຂາຍ ແນມເຫັນໜ້າຕາແກງໜໍ່ໄມ້ກໍນ້ຳລາຍໄຫຼແລ້ວທຸກຄົນ. ຕອນນີ້ ໂອ້ໂຫ ບ່າວຢູ່ແບບຫິວເຂົ້າມາແຕ່ເຊົ້າແລ້ວທຸກຄົນ. ມາເຫັນແບບ ໂອ້ຍ ບໍ່ໄດ້ຊິແລ້ວ ບໍ່ໄດ້ຊິແລ້ວ. ແລະນີ້ກໍຄືໜ້າຕາຂອງເມນູຂອງເຮົາມື້ນີ້ທຸກຄົນ. ອາຫານບ້ານນາຂອງແທ້. ພໍດີແຊບ ປານິນກໍໄດ້. ພໍດີ ປານິນໃຫຍ່. ສີມືພໍ່ຊາຍເອງໄດ໋ນີ້. ທຳມະຊາດເນາະ ມັນກໍສ່ຳນີ້ແລ້ວ. ມາ ມາ ໃຜຢາກມາຕາມມາ. ກັບປານິນນະ ກໍເອີ້ນປາຫຍັງ ປາກະຊັງບໍ? ປາມັນ ປາມັນນະ ເຂົາບໍ່ໃຫ້ກິນຫຼາຍ. ໂຕໃຫຍ່ເນາະ ພໍສ່ຳຝ່າມືປາຍ. ໜໍ່ໄມ້ນີ້ ຂ້ອຍແກງມັນ ກໍມັກໜໍ່ສ່ຳນີ້. ສຳລັບຄລິບນີ້ຈົບໄວ້ພຽງເທົ່ານີ້. ຂໍຂອບໃຈ FC ທີ່ໜ້າຮັກຂອງບ່າວຢູ່ທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບ. ຂໍຝາກເປັນກຳລັງຈິດກຳລັງໃຈໃຫ້ບ່າວຢູ່ເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຢູ່ຫຼາຍໆແດ່ເດີທຸກຄົນ. ຄລິບນີ້ຂໍລາໄປກ່ອນ. ບາຍບາຍ ສະບາຍດີ.